ຢູ່ນຳແມ່ປ້າ ເອົານ້ອງພ້ອມ. ສະບາຍດີບຸນເພັງ. ຈັ່ງຊັ້ນແຫຼະ. ໂທ້ ເອົ້າ ເອີຍ ບຸນມີ ຍິ້ມເປີ້ຍແລ້ວເພິ່ນ ຢູ່ນຳແມ່ປ້າ ຢູ່ສອງຄົນເນາະ. ແມ່ມີສະບາຍບໍ່? ຮະ? ບຸນເພັງຄືຫັນແທ້ຊະ. ບຸນເພັງແຂງແຮງກວ່າແມ່ອີກເນາະ. ພາກັນກິນເຂົ້າແລ້ວບໍ່? ບຸນມີເດ້ ກິນເຂົ້າແລ້ວບຸນມີ? ຮະ? ນີ້ ນີ້ ນ້ອງຕົກໄດ໋ ປະເຮີລິນຢູ່ລຸ່ມອະ. ລອງແລ້ວບໍ່ຫ້ອງນ້ຳໃໝ່ນະ? ໂອ້ ລອງຫ້ອງນ້ຳໃໝ່ຮຽບຮ້ອຍ ໃຊ້ໄດ້ປົກກະຕິແລ້ວບໍ່? ເຕັມ ຫາບນ້ຳແລ້ວເນາະ ຫາບນ້ຳເຂົ້າແລ້ວບັດນີ້. ລົດໄຟຟ້າເປັນພຽງ ລົດໄຟຟ້າເພິ່ນອາດຈະຕີນສອດບໍ່? ອັນນີ້ຄືບ້ານເຫີນເຂົາເນາະ ຫ້ອງນົງຫ້ອງນ້ຳອີ່ຫຍັງຕ່າງໆ ຄືຊິແລ້ວໝົດແລ້ວເນາະ ປົກກະຕິແລ້ວແຕ່ວ່ານີ້. ສຳບາຍດີເນາະ ພໍ່ແມ່ພີ່ນ້ອງ ມື້ນີ້ກະມາຫາ ມາແຜ່ບຸນເນາະ ກໍຄືບຸນອັນນີ້ນະ ບຸນບ້ານດອນສາດເນາະ. ນີ້ເດ້ ເພິ່ນເຮັດບຸນຫຼັກບ້ານ ເພິ່ນກໍເລີຍວ່າໃຫ້ມາແຜ່ບຸນໃຫ້ ກໍເລີຍຜ່ານມາທາງນີ້ເນາະ ກໍເລີຍເຫັນບຸນເພັງຢູ່ນຳເຂົາແມ່ປ້ານັ້ນແຫຼະເນາະ ຢູ່ນຳແມ່ຊ່າງເນາະ ເພາະວ່າມີພໍ່ໃຫຍ່ເກິ່ງຫັ້ນ ເພິ່ນໄປສັກຢາວ່າຊັ້ນ ຢູ່ເມືອງຊົນເນາະ ກໍເລີຍມາເຫັນອັນເພິ່ນຢູ່ນຳກັນກັບປ້າເພິ່ນເນາະ ກໍຊິຖ່າຍເລັກໆນ້ອຍໆແຫຼະທຸກຄົນເນາະ ແລ້ວກໍຊິຍ່າງໄປອັບເດດເບິ່ງຫ້ອງນ້ຳເພິ່ນນັ້ນແຫຼະ ກໍຄືເຂົາກໍຈະໃຊ້ຊີວິດແບບປົກກະຕິເຂົາເນາະ ແລ້ວກະຍາມເຈັບໄຂ້ໄດ້ພະຍາດກໍພາກັນໄປສັກຢູກສັກຢາເນາະ ແລ້ວຂ້ອຍກໍບໍ່ໄດ້ເຂົ້າມາ ໂອ້ ຫຼາຍວັນເຕີບນະ ມື້ນີ້ກໍເລີຍຄ່ອຍໄດ້ເຂົ້າມາເນາະ ເພາະວ່າພັກເວກແດ່ ເພາະວ່າບຸນບ້ານຂອງບ່າວມີເນາະ ເພິ່ນກໍເລີຍພັກ ກໍເລີຍວ່າມື້ອື່ນພຸ້ນແຫຼະ ຈຶ່ງຊິໄດ້ລຸຍກັນເນາະ ຈະເຂົ້າໄປຂ້າງໃນ ແລ້ວກໍຈະພາໄປເບິ່ງຫ້ອງນ້ຳເພິ່ນແດ່ວ່າແລ້ວແລ້ວບໍ່ ຫຼືຈັ່ງໃດນະ ໄປ ດຽວເຮົາໄປຫາເພິ່ນນຳກັນທຸກຄົນ ເພິ່ນກໍຢູ່ກັບແມ່ປ້າເດ້ ໄປແຕ່ເຊົ້າພຸ້ນ ເພິ່ນວ່າ ປານນີ້ກໍຄືຊິຢາກມາແລ້ວແຫຼະເນາະ ໄປແຕ່ເຊົ້າສັກຢາ ນີ້ບຸນເພັງຢູ່ນຳແມ່ປ້າ ເອົານ້ອງພ້ອມ ສະບາຍດີບຸນເພັງ ຈັ່ງຊັ້ນແຫຼະ ໂທ້ ເອົ້າ ເອີຍ ບຸນມີ ຍິ້ມເປີ້ຍແລ້ວເພິ່ນ ຢູ່ນຳແມ່ປ້າ ຢູ່ສອງຄົນເນາະ ແມ່ມີສະບາຍບໍ່? ຮະ? ບຸນເພັງຄືຫັນແທ້ຊະ ບຸນເພັງແຂງແຮງກວ່າແມ່ອີກເນາະ ພາກັນກິນເຂົ້າແລ້ວບໍ່? ບຸນມີເດ້ ກິນເຂົ້າແລ້ວບຸນມີ? ຮະ? ນີ້ ນີ້ ນ້ອງຕົກໄດ໋ ປະເຮີລິນຢູ່ລຸ່ມອະ. ລອງແລ້ວບໍ່ຫ້ອງນ້ຳໃໝ່ນະ? ໂອ້ ລອງຫ້ອງນ້ຳໃໝ່ຮຽບຮ້ອຍ ໃຊ້ໄດ້ປົກກະຕິແລ້ວບໍ່? ເຕັມ ຫາບນ້ຳແລ້ວເນາະ ຫາບນ້ຳເຂົ້າແລ້ວບັດນີ້. ບຸນມີ ບຸນເພັງ ເຫິງແລ້ວເດ້ພີ່ນ້ອງເອີຍ ບໍ່ໄດ້ເຂົ້າມາຫາເພິ່ນນະ. ແຕ່ເກົ່າເພິ່ນກໍຊິໄປນຳແມ່ເພິ່ນ. ຂະໜາດນີ້ຍັງເອົານ້ອງໄດ້ເລີຍເນາະ ເອົານ້ອງໄດ້ເດ້ນີ້ ແຕ່ວ່າຍັງບໍ່ທັນໄດ້ກຸ້ມພໍພິລຶກດອກ ພໍ່ແມ່ພີ່ນ້ອງເອີຍ ຄັນບໍ່ມີຜູ້ໃຫຍ່ກໍຍາກເດ້ ແນ່ຕີນນ້ອງອະ. ເຊົາແລ່ນແລ້ວບໍ່ບຸນມີ? ເຊົາແລ່ນໄປເບິ່ງແບ້ແລ້ວບໍ່? ແຕ່ເກົ່າເພິ່ນຫັນໃສ່ເດ້ກັບແບ້ນະ ຈະເອ ຫຍອກກັບເອີຍອີກພຸ້ນນະ. ອາກາດມັນປ່ຽນແປງເດ້ ໂອ້ ໂອ້ຍ ແມ່ນແຕ້ແລ້ວບໍ່ຫະ? ເລັ່ງມາພີ້ແຫຼະ. ແມ່ນແຕ້ ແຕ້ແລ້ວບໍ່ຫະ? ໂອ້ຍເນາະ ພີ້ມາຢູ່ນຳແມ່ປ້າພີ້. ໂອ້ ແຕ້ແລ້ວ ມີແຕ່ສິ່ງໜຶ່ງຕຸ່ມໂລດ. ເປົ່າ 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 ບຸນມີ ເປົ່າເອີຍນະຫາ ເອີຍເຈັບລະ. ກໍແມ່ນໂຫແຕ້ເນາະ ບຸນເພັງເນາະ. ເພິ່ນ ນ້ອງກໍຕິດເອີຍຂະໜາດ ເອີຍຍ່າງບໍ່ໄດ້ເລີຍນະ. ເບິ່ງເຊີເຮັດທາງໜ້າເຮັດທາງຫຼັງເນາະ ບຸນເພັງ. ເບິ່ງທຸກຄົນເດີ ຊິຍ່າງໄປເບິ່ງຫ້ອງນ້ຳເພິ່ນເດີ. ຊິຍ່າງໄປເບິ່ງຫ້ອງນ້ຳເພິ່ນກ່ອນ ເຮົາໜຶ່ງເນາະ. ບຸນເພັງວ່າເຮົາໄປແລ້ວເດ້ ຫ້ອງນ້ຳນະໃຊ້ໄດ້ແລ້ວວ່າຊັ້ນ. ບາຍບາຍ ບາຍບາຍ ບຸນມີ ບາຍບາຍ. ຢ່າຍ່າງມານຳເດີ ຢຽບຕະປູໄດ໋. ເນາະ ລະຫວ່າງກໍຊິເຮົາໄປຂ້າງໃນ ເບິ່ງວ່າຫ້ອງນ້ຳເພິ່ນຄັກບໍ່ ຫຼືວ່າຈັ່ງໃດ. ບໍ່ໄດ້ເຮົາມາດົນນະທຸກຄົນເດ້. ເຫັນແຕ່ບຸນເພັງກັບບຸນມີຫັ້ນແຫຼະ ຢູ່ນຳແມ່ປ້າເນາະ ແມ່ຊ່າງ. ໄປ ເອົ້າ ໄປເສີຍແລ້ວນີ້. ລົດໄຟຟ້າເປັນພຽງ ລົດໄຟຟ້າເພິ່ນອາດຈະຕີນສອດບໍ່? ອັນນີ້ຄືບ້ານເຫີນເຂົາເນາະ ຫ້ອງນົງຫ້ອງນ້ຳອີ່ຫຍັງຕ່າງໆ ຄືຊິແລ້ວໝົດແລ້ວເນາະ ປົກກະຕິແລ້ວ ແຕ່ວ່ານີ້ ນີ້ເລີຍເນາະທຸກຄົນເນາະ ກໍຄືໄດ້ເຫັນໄດ້ຊົມບັນຍາກາດປະມານນີ້. ບັນຍາກາດບ້ານບຸນເພັງເນາະ. ປາດໂທ້ ເພິ່ນມີໝູອີກເດ້ທຸກຄົນ. ໝູເພິ່ນມາແຕ່ໃສເດ້ນະ ຊື້ແມ່ນຈັງເດ້ ນຶກໃສ່ຊື້ແມ່ນຈັງ. ໂອ້ຍ ເຮັດອັນນີ້ກັນເນາະ ຕໍ່ໜ້າເລີຍທຸກຄົນ. ຍ່າງມາຊິໄປຕົກລົງນີ້ຊິບໍ່? ໃຊ້ໄດ້ແລ້ວບໍ່ ຫຼືວ່າຈັ່ງໃດ? ມາ ດຽວເຮົາມາເບິ່ງກ່ອນພີ່ທຸກຄົນ. ຫ້ອງນ້ຳກວ້າງໃຫຍ່ໄພສານເນາະ ມີນ້ຳຢູ່ປະມານໂບຍໜຶ່ງ. ນີ້ກໍ່ຂຶ້ນມາເນາະ ເຮັດເປັນແບບຊີ້. ໂອ້ ເຮັດຕິດເລີຍເນາະ ສູງເລີຍ. ເບິ່ງ ລອງເຄາະນ້ຳເບິ່ງ. ໂອ້ ລົງສະບາຍ ຖອກລົງສະບາຍເລີຍ ໃຫຍ່ທຸກຄົນ ອາບນ້ຳຊັກຜ້າຫຍັງຢູ່ນີ້ໄດ້ເລີຍ. ຕັກນ້ຳເຂົ້າມາໃສ່ເນາະ ແມ່ນຢູ່ເດ້ພີ່ໆທຸກຄົນເອີຍ. ເອົາ ຄັກໆໆ ຄັກຫຼາຍ ຄັກຫຼາຍ ງາມຫຼາຍເດີທ່ານຜູ້ຊົມເດີ. ໃຜທີ່ມາເຫັນ ໃຜທີ່ມາຊົມກະນີ້ເລີຍ ງາມໆ ຄັກໆເນາະ. ຈົບງາມຫຼາຍ. ຜູ້ຫຼັກຜູ້ໃຫຍ່ທີ່ເພິ່ນເຮັດໃຫ້ ທີ່ເພິ່ນອັນສ້າງໃຫ້ນີ້ກະ ໂອ້ຍ ເພິ່ນດີມົກດີໃຈແລ້ວ ບັດນີ້ເພິ່ນໄດ້ມາເຫັນລະ. ນີ້ເດີ ກໍຄືບ່າວບາງເຂົ້າມາຖ່າຍໃຫ້ເບິ່ງເດີເນາະ ທ່ານຜູ້ຊົມທຸກທ່ານ. ອັນນີ້ຄືຫ້ອງນ້ຳເພິ່ນເນາະ ແລ້ວປົກກະຕິແຫຼະເນາະ. ນີ້ ພວກຫີນພວກຊາຍກໍຍັງເຫຼືອຢູ່ ໃສ່ກະສອບໄວ້ກໍຫຼາຍເຕີບນະ. ໄປຊື້ເຂົາຊ່ຳນີ້ນີ້ 5-6 ແສນນີ້ບໍ່ໄດ້ເດ້ ແບບ 7-8 ແສນພຸ້ນນະ. ນີ້ ຫ້ອງນົງຫ້ອງນ້ຳທັງຫຼັງເນາະ. ເພິ່ນກໍໃສ່ຮຽບຮ້ອຍທຸກຄົນເອີຍ ເຫັນບໍ່ ສຳເລັດໝົດແລ້ວເດ້ນີ້. ເພິ່ນເຮົາໄປໃຊ້ໄດ້ເລີຍເພິ່ນວ່າ ບຸນເພັງເພິ່ນເຮົາໄປໃຊ້ແລ້ວວ່າຊັ້ນເນາະ. ກໍຄືຊິແມ່ນຄວາມບຸນເພັງວ່ານັ້ນແຫຼະເນາະ. ນີ້ ຕິໂທ ບຸນເພັງ ເພິ່ນເລີຊື້ໝູຫັ້ນນີ້. ຮະ ໃຜຊື້ໝູໃຫ້ເຈົ້ານີ້ ງາມແທ້ ໝູນ້ອຍໆນີ້. ເພິ່ນໄດ້ໝູນ້ອຍສອງໂຕທຸກຄົນ. ເພິ່ນໄດ້ໝູນ້ອຍເນາະ ກໍຄືຊິລ້ຽງອັນນີ້ແມ່ນເນາະ. ຄັນດຸລ້ຽງກໍໄດ້ຢູ່ ໝູກໍໄດ້. ແຕ່ວ່າມັນຈະກິນຫຳຫຍັງກະເປືອງແດ່ນະ. ນີ້ ບ່າວບັງກະຫາກະໄດ້ເຂົ້າມາເດີ ກະບໍ່ຮູ້ວ່າມີອີ່ຫຍັງເກີດຂຶ້ນກະບໍ່ຮູ້ຈັກແຫຼະເນາະ. ອັນນີ້ກະຄືຫາກະເຂົ້າມາເນາະ ກະຄືຜ່ານມາແຜ່ບຸນນັ້ນແຫຼະເນາະ ກະເລີຍເຫັນເນາະ ກະເລີຍໄດ້ເຂົ້າມາທຸກຄົນ. ນີ້ ທາງພຸ້ນຈະເປັນຫ້ອງນ້ຳເນາະ ຫ້ອງນ້ຳຈະຢູ່ທາງຫຼັງບ້ານເນາະ ກະຄືເທິງຫົວເຮືອນນັ້ນແຫຼະເນາະ ຫ້ອງນ້ຳຈະຢູ່ທາງນັ້ນ. ມື້ນີ້ກະອາກາດກະຄຶ້ມຄືຝົນຊິຕົກນີ້ແຫຼະ. ກະວ່າງເຮົາມາແລ້ວກະ ໂອ້ ວ່າ ເອົ້າ ລອງຖ່າຍໃຫ້ພີ່ໆ FC ເບິ່ງ ບາງທີຢາກເຫັນເນາະ ທີ່ຄິດຮອດບຸນເພັງເນາະ. ກະຄືບຸນເພັງຢູ່ປົກກະຕິເຂົາ. ໄປ ດຽວບັງກະຈະກັບກ່ອນເດີພີ່ໆ ທຸກຄົນ ມື້ໜ້າຈັ່ງຊິເຂົ້າມາຫາເມີເດີ. ມື້ໜ້າຈັ່ງຊິເຂົ້າມາຫາເພິ່ນໃໝ່. ບຸນເພັງຊິໄດ້ດຳນາຊ່ອຍແມ່ຊ່າງນະຕິນີ້ຮະ ກ້າເພິ່ນຍາວແລ້ວໃດ໋. ຍາວ ບໍ່ໄດ້ຕົກ ກໍມີແຕ່ຕາຍເດ້. ແມ່ນເດ້ ນ້ຳກໍບໍ່ມີເນາະ. ເອີຍ ຈົນເອີຍວ່າ ເປັນຮອດຈົນເອີຍ ເອີຍ ມັນມີ ເປັນຮອດຈົນເອີຍດອກ ມັນຖືກນ້ອງເດ້ ມັນຖືກນ້ອງເດີ ລົ້ມຕູມເລີຍເນາະ ລົ້ມເນາະ ມີອັນລົ້ມບໍ່? ຂຶ້ນ ຂຶ້ນ ຂຶ້ນນັ່ງ ບຸນມີ ລະວັງເດີ ໄປຕຳເອົາໄວ້ຊະເດີ ບຸນເພັງເອີຍ. ໄປຕຳເອົາບາດນີ້ ຢ້ານໜ້າຜາກແຕກຢູ່ບາດນີ້. ວ່າແລ້ວຝົນມັນກໍບິຕົກເນາະ. ມີສະໝໍຢູ່ແດດ ວານນີ້ກໍຕົກ ພໍແຕ່ຂີ້ດິນຫຼາຍຊີ້ນະ ວ່າຊິຕົກແຮງກໍບໍ່ແຮງ. ແດດໃສ່ກໍຕາຍເລີຍ. ແມ່ນແຫຼະ ຊິໄດ້ຫວ່ານໃໝ່ໄປຈັກແລ້ວເນາະ. ນັ້ນແຫຼະ ບາງທີມັນໝົດເດືອນນີ້ມັນຕົກມາບໍ່ຈັກ. ຄັນມັນຕົກບາດກະພໍໄດ້ດຳຢູ່ດອກເນາະ. ຄັນມັນຕົກເລີຍໆເດ້ ຢ້ານແຕ່ມັນປະອີກນະ. ບ້ານເຮົາມີແຕ່ເຈົ້າ ແຕ່ວ່າໃດກະ ໄດ້ເດ້ ເຂົາຕາມແມ່ນອນກໍໄດ້. ກໍໄດ້. ເອີຍ ເຂົາມີນ້ຳມັນ ນ້ຳໜອງທີ່ເຂົາ ເຂົາມີໜອງ. ເຂົາທຳນາຄືແລ້ວຕາຍ. ແມ່ນເລີຍ. ບຸນມີ ບຸນມີ. ເພິ່ນໄປຕິດກັບເອີຍແທ້ນະ ບຸນມີ. ແລ້ວບາດນີ້ມີເລື່ອງກັນແລ້ວ ເຊົາເລື່ອງກັນແລ້ວບໍ່ເຮີ້ຍ? ຮະ ເຊົາເລື່ອງກັນແລ້ວ. ທຸກຄົນ ດຽວວິດີໂອໜ້າພໍ້ກັນໃໝ່ເນາະ. ຄລິບນີ້ກໍຈະລ່ຳລາໄວ້ພຽງສ່ຳນີ້. ບຸນເພັງ ຍ່າງມາພີ້ດູ ລາວຊິຍ່າງມານຳບໍ່ຫະ? ຍ່າງມາດູ. ຮະ ລືມໝົດແລ້ວບໍ່? ກໍໄກ່ ຂໍໄຂ່ ຍັງລືມໝົດແລ້ວບໍ່? ແລ້ວພໍ່ສອນເຮົາຢູ່ບໍ່? ແລ້ວກັນໂລດບາດນີ້. ເພິ່ນໄປໂຮງຮຽນ ເພິ່ນຊິໄດ້ຄ້າງຫ້ອງເນາະ ປີໜ້າເນາະ ອ່ານບໍ່ໄດ້. ນ້ອງກໍຕິດກັບເອີຍແທ້ ທຸກຄົນເບິ່ງແດ່ ນ້ອງກໍຕິດກັບເອີຍຂະໜາດ. ບຸນເພັງຄືມີໄປນຳແມ່ແຫຼະ? ເຂົາບໍ່ໃຫ້ໄປ ໄປແລ້ວຈະໄດ້ກິນຂະໜົມເນາະ. ໄປເມືອງຊົນໄດ້ກິນຂະໜົມໃດ໋ ຂະໜົມຫຼາຍໃດ໋. ຮະ ແລ່ນຍັງເຂົາສັກຢາບໍ່? ບໍ່ ຕອນ ມາພີ້ແຫຼະ ຫຍັບເຮົາວ່າຄືໆ ມັນໄດ້ຍິນໄກ. ໄປນັ່ງດົມຂີ້ໂງ່ຢູ່ຫັ້ນບໍ່? ພີ້ມາ ພີ້ມາ ຍ່າງມາພີ້. ແນ່ ມັນກໍຄາດລະເຊີນະ ເຊີຂີ້ລ້າຍແລ້ວ ເຊີງາມ ພັດໄປຍືດມັນ. ຢູ່ກັບເອີຍ ຕິດເອີຍ ອາໄສເພິ່ນມາພາໄວ້ນຳແມ່ຊ້າງນີ້ແຫຼະທຸກຄົນເອີຍ. ເພິ່ນອັນມີສະບາຍທຳມະດານີ້ລະຫວາ? ໂອ້ ຈົນໄດ້ສັກຢາຄຸມເນາະ. ອຶບອັບ ວ່າ ບຸນມີບຸນເພັງ. ທຸກຄົນ ດຽວເຮົາກັບກ່ອນບາດນີ້. ຂອບຄຸນ ຂອບຄຸນທີ່ເຂົ້າມາຕິດຕາມໃຫ້ກຳລັງໃຈ. ໄປ ບາຍບາຍ ບາຍບາຍກ່ອນໄວ້ ບາຍບາຍ ບຸນມີ. ມີແພ້ຮອດນ້ອງຊ້ຳ ນ້ອງບາຍບາຍກ່ອນນະ ແລ້ວ. ສະບາຍດີ. ພານ້ອງເຮັດເບິ່ງດູ ພານ້ອງສະບາຍດີເບິ່ງດູ. ລາວເປັນເດ້ທຸກຄົນ. ໃຊ່ ມີແອບ ຢູ່ນຳຜູ້ໃດກໍຢູ່ໄດ້ນີ້. ຄັນແອບນີ້ ໂອ້ຍ ຢູ່ນຳໃຜກໍຢູ່ຍາກເລີຍ. ເອົາ ທຸກຄົນ ປະມານນີ້.